ເອົາ ແຂນຕໍ່ໂລດ. ຜູ້ທີ່ຮ່ວມບໍລິຈາກກໍມີແມ່ອອກ ວິໄລ ບ້ານດົງປະນານ ແລະ ຄອບຄົວທ່ານບຸນລ້ອມ ບ້ານດົງປະນານ ນະຄອນຫຼວງວຽງຈັນ ກໍຈຳນວນເງິນ 100,000 ກີບ. ອັນນີ້ຄະນະກຳມະການໄດ້ຮັບນະເດີ ພໍ່ອອກເດີ ທີ່ມາແຕ່ນະຄອນຫຼວງວຽງຈັນ ແລ້ວກໍຂໍອະນຸໂມທະນາສ່ວນບຸນສ່ວນກຸສົນ ທີ່ໄດ້ມາຢາມບ້ານຢາມຊ່ອງກໍດີເນາະ ໄດ້ມາຮ່ວມທຳບຸນໃຫ້ທານ. ໃຫ້ກຽມເດີເນາະ ໃຫ້ມີນ້ຳມົນເນາະ ນ້ຳມົນ ນ້ຳທຳເນາະ ຢູ່ທີ່ຜາຫັ້ນເນາະ. ມິດຕະບູຊາກໍຄືການບູຊາດອກໄມ້ທູບທຽນຂອງພະພຸດທະເຈົ້າເນາະ ວ່າເພິ່ນສອນໃຫ້ເຮົາເຮັດຫຍັງແດ່ເນາະ ມີສິນເນາະ ມີທຳເນາະ. ສີ່ ທຳມະຂອງພະພຸດທະເຈົ້າກໍຄື ມຸສາວາດ ທີ່ເຮົາກໍຄວນເວັ້ນ ຄວນລະ ຄວນປະ ຄວນວາງເນາະ. ນີ້ແຫຼະ ເຮົາເອົາມາປະຕິບັດເນາະ. ແລ້ວຂໍ້ທີສາມ ກາເມສຸມິດສາຈາລາ ເວລະມະນີ.